ະເຈົ້າ ວານີວອນ ໄຊຍະເພັດເນາະ, ປັດຈຸບັນດຳລົງຕຳແໜ່ງສະຕາແມເນເຈີເນາະ. ງານແຄມໃນຄັ້ງນີ້ເນາະ ເປັນງານໜຶ່ງທີ່ມີຄວາມໝາຍສຳຄັນທີ່ສຸດເນາະ, ເຊິ່ງວ່າຖ້າໃຜພາດງານແຄມທ້າຍປີໃນຊຸດນີ້ນະ ຖືວ່າເປັນການພາດໂອກາດທີ່ສຳຄັນທີ່ສຸດເນາະ. ເປັນງານໜຶ່ງທີ່ວ່າມີໂຄຊລະດັບປະລິນຍາໂທເນາະ, ເຊິ່ງວ່າເພິ່ນຈະມາໄຂຄວາມລັບ ແລະ ມາເຮັດໃຫ້ເຮົາຮູ້ຕົວຕົນທີ່ແທ້ຈິງຂອງເຮົາເອງ. ຝາກເຖິງນຳຜູ້ທີ່ວ່າພາດງານເອັມແຄມໃນຄັ້ງນີ້ເນາະ, ກໍຖືວ່າໃຫ້ກັບໄປພິຈາລະນາໃໝ່ຄືນວ່າ ການເຂົ້າງານເອັມແຄມທຸກໆຄັ້ງຈະເໝືອນເດີມ ແຕ່ບໍ່ເໝືອນເດີມເນາະ. ກໍຖືວ່າຝາກຝັງວ່າໃຫ້ຜູ້ທີ່ບໍ່ໄດ້ເຂົ້າມາໃນງານນີ້ເນາະ ໃຫ້ພະຍາຍາມນຳຕົວເອງເຂົ້າມາພັດທະນາເລື້ອຍໆເນາະ, ນຳຕົວເອງເຂົ້າມາພັດທະນາເລື້ອຍໆເນາະ, ແລ້ວທ່ານຈະເປັນຄົນໜຶ່ງທີ່ເກັ່ງເນາະ, ແລ້ວພັດທະນາອົງກອນໃຫ້ໄດ້ ແລະ ເປັນຜູ້ນຳ ແລະ ນຳພາຕົວເອງໃຫ້ສູ່ຄາວສະຕາ.